ກາບທັກທາຍສະບາຍດີພີ່ນ້ອງ FC ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ກະໄດ້ມາພົບມາພໍ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ກະມື້ນີ້ກະອອກມາກ່ຽວເຂົ້າໄຮ່ພີ່ນ້ອງເອີຍ. ສຸກເຫຼືອງໝົດແລ້ວເຂົ້າໄຮ່. ແຕ່ວ່າບໍ່ມີຄົນງານພີ່ນ້ອງເອີຍ. ຢູ່ແຕ່ສອງຄົນ. ສະບາຍດີ ສະບາຍດີ. ກຳລັງກ່ຽວເຂົ້າພີ່ນ້ອງເອີຍ. ມາຢ້ຽມຕິ. ສະບາຍດີ ສະບາຍດີ ມາເດີ ມາກ່ຽວເຂົ້າຊ່ອຍເດີພີ່ນ້ອງເດີ. ໃຜມີເວລາວ່າງເດີ ກ່ຽວເຂົ້າຊ່ອຍພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຊົນເຜົ່າກະໂດພີ່ນ້ອງເອີຍ ເຮັດໄຮ່ພີ່ນ້ອງ. ສະບາຍດີທ່ານຜູ້ຊົມ, ມື້ນີ້ກະຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ. ມື້ນີ້ກະອອກມາກ່ຽວເຂົ້າ ກໍເລີຍພັກທ່ຽງ 12 ໂມງ ກຳລັງເຮັດກິນພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຊົນເຜົ່າກະໂດ ນີ້ອາຫານ ທຳມະຊາດເລີຍນີ້ພີ່ນ້ອງເອີຍ. ອັນນີ້ແມ່ນໝາກນ້ອຍ ພາສາລາວເອີ້ນວ່າໝາກນ້ອຍ. ນີ້ແມ່ນໝາກເຜັດ ໝາກເຜັດປູກຢູ່ໄຮ່ນີ້ແຫຼະພີ່ນ້ອງເອີຍ. ພັກທ່ຽງກິນເຂົ້າ ກິນເຂົ້າແລ້ວກະເຮັດວຽກຕໍ່ພີ່ນ້ອງເອີຍ. ນີ້ກຳລັງເຮັດອາຫານພີ່ນ້ອງເອີຍ. ໃກ້ຈະສຸກແລ້ວ ອາຫານບ້ານໆ ຢູ່ໄຮ່ຢູ່ປ່າ ແບບນີ້ແຫຼະ.